ຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ, ພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ ທີ່ໄດ້ສະຫຼະເວລາມາຮ່ວມກັນບຳເພັນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປພວກເຮົາຮ່ວມກັນຟັງທຳຈັກເລັກນ້ອຍ. ສາສະນັງ ປຸນຍະວັນຕັສສະ ປຸນຍະວັນຕາ ວະລະພະເລ ນະປະປຸນຍາກາລະຫະຈິ ນິກະຫິຕຸມະວິສາຍະ. ເອີ້ນມື້ນີ້ວ່າວັນພິເສດ ເນື່ອງຈາກມີຍາດໂຍມມາຫຼາຍຄົນຫຼາຍທ່ານ. ປົກກະຕິກໍຈະມີແມ່ຂາວຫ້າຫົກຄົນ ນັ່ງເກືອຍຸງນຳກັນແຕ່ລະມື້, ແຕ່ມື້ນີ້ມີຍາດໂຍມມາຫຼາຍບ່ອນ ນຳເຂົ້າຂອງທັງຫຼາຍມາຖວາຍແກ່ພະເຈົ້າພະສົງ. ຂໍອະນຸໂມທະນາບຸນນຳ. ພະສຳມາສຳພຸດທະເຈົ້າເພິ່ນໄດ້ຕັດໄວ້ໃນພະສຸດຕັນຕະປິດົກ ໃນຂຸດທະກະນິກາຍເປັນຕົ້ນ, ພະອົງບອກວ່າ ພິກຂຸທັງຫຼາຍ, ຄະລືຫັດຍິງກໍຕາມ, ຄະລືຫັດຊາຍກໍຕາມ, ພາສາບາລີເພິ່ນໃຊ້ຄຳວ່າ ກະຫະປະຕີ ກະຫະປະຕະນີ ແປວ່າພໍ່ເຈົ້າເຮືອນ ແມ່ເຈົ້າເຮືອນ. ເຂົາເປັນຜູ້ມີອຸປະກາລະຄຸນຫຼາຍແກ່ພວກທ່ານ ດ້ວຍການຕາມຖວາຍຈີວອນ, ບິນທະບາດ, ເສນາສະນະ ແລະ ຄີລະນະເພສັດບໍລິຂານທັງຫຼາຍແກ່ພວກທ່ານ. ສະນັ້ນແຫຼະ ພວກທ່ານທັງຫຼາຍກໍຈົ່ງເປັນຜູ້ມີອຸປະກາລະຄຸນຫຼາຍແກ່ພວກເຂົາ ໂດຍການສະແດງທຳອັນງາມໃນເບື້ອງຕົ້ນ, ທ່າມກາງ ແລະ ທີ່ສຸດ, ປະກາດພົມມະຈັນເຖິງພ້ອມດ້ວຍອັດຖະ ແລະ ພະຍັນຊະນະ ບໍລິສຸດບໍລິບູນສິ້ນເຊີງແກ່ພວກເຂົາເຖີດ. ເມື່ອທັງສອງຝ່າຍປະຄັບປະຄອງກັນຢູ່ແບບນີ້, ຍ່ອມຮ່ວມກັນປະພຶດທຳ ກະທຳທີ່ສຸດທຸກ, ປະພຶດພົມມະຈັນກະທຳທີ່ສຸດທຸກໄດ້. ພະສຳມາສຳພຸດທະເຈົ້າຕັດແບບນີ້. ພະອົງບອກວ່າ ຍາດໂຍມນີ້ນະ ມີອຸປະກາລະຄຸນຫຼາຍແກ່ພວກເຈົ້າເດີ້ ດ້ວຍການຕາມຖວາຍປັດໄຈສີ່, ຈີວອນແດ່, ບິນທະບາດແດ່, ເສນາສະນະແດ່, ຄີລະນະເພສັດບໍລິຂານ, ເຄື່ອງອຳນວຍຄວາມສະດວກຕ່າງໆແດ່. ເຂົາຊື່ວ່າມີຄຸນຫຼາຍແກ່ພວກເຈົ້າເດ້. ເພາະສະນັ້ນ ພວກເຈົ້າຈົ່ງຕອບແທນບຸນຄຸນເຂົາແດ່. ແຕ່ການຕອບແທນບຸນຄຸນຂອງພະສົງອົງຄະເຈົ້າບໍ່ແມ່ນແນວອື່ນ. ຫຼາຍໆຄົນກໍມັກຈະໃຫ້ຄູບາອາຈານໄປຕອບແທນສັງຄົມ, ຕອບແທນຍາດໂຍມ, ເຮັດໂດຍວິທີການຕ່າງໆ. ແຕ່ຂໍໃຫ້ເຂົ້າໃຈວ່າການຕອບແທນທີ່ພະພຸດທະເຈົ້າອະນຸຍາດໃຫ້ໄດ້ກໍຄື ການສະແດງທຳອັນງາມໃນເບື້ອງຕົ້ນ, ທ່າມກາງ ແລະ ທີ່ສຸດ, ປະກາດພົມມະຈັນເຖິງພ້ອມດ້ວຍອັດຖະ ແລະ ພະຍັນຊະນະ ບໍລິສຸດບໍລິບູນສິ້ນເຊີງ. ເວົ້າງ່າຍໆຄືສັ່ງສອນເຂົາ ໃຫ້ເຂົາສະມາທານປະພຶດໃນກາຍະກຳທີ່ງົດງາມ, ວະຈີກຳທີ່ງົດງາມ, ມະໂນກຳທີ່ງົດງາມ. ໃຫ້ເຂົາລະເວັ້ນກາຍະກຳຊົ່ວ, ວະຈີກຳຊົ່ວ, ມະໂນກຳຊົ່ວ. ນີ້ຄືການຕອບແທນ. ບໍ່ແມ່ນວ່າຕ້ອງໄປເຮັດໄຮ່ໄຖນາຊ່ອຍເຂົາ, ໄປຕົກກ້າດຳນາກ່ຽວເຂົ້າຊ່ອຍເຂົາ, ບໍ່ແມ່ນ. ບໍ່ແມ່ນຕ້ອງໄປຮັບໃຊ້ເຂົາ, ເຮັດອີ່ຫຍັງຕ່າງໆໃຫ້ເຂົາ, ບໍ່ແມ່ນ. ການຕອບແທນເຂົາຄືການແນະນຳເຂົາ, ແນະນຳເຂົາໃຫ້ເຂົ້າໃຈວ່າອັນໃດຄືບຸນຄືຄຸນ, ອັນໃດຄືໂທດຄືອະກຸສົນຕ່າງໆ, ໃຫ້ເຂົາລະເວັ້ນໃນສິ່ງທີ່ມີໂທດ, ໃຫ້ເຂົາສະມາທານປະພຶດໃນສິ່ງທີ່ມີຄຸນ. ນີ້ຄືການຕອບແທນທີ່ພະຄວນເຮັດໃຫ້ເຂົາ. ຫາກວ່າຍາດໂຍມບໍ່ໄດ້ເຮັດໜ້າທີ່ຂອງຍາດໂຍມຕໍ່ພະ, ພະບໍ່ໄດ້ເຮັດໜ້າທີ່ພະຕໍ່ຍາດໂຍມ, ສາສະໜາຂອງພະສຳມາສຳພຸດທະເຈົ້າຕັ້ງຢູ່ບໍ່ໄດ້ເນາະ. ໜ້າທີ່ຂອງໂຍມກໍຄືບຳລຸງເພິ່ນດ້ວຍປັດໄຈສີ່. ຖ້າຫາກວ່າມີຄູບາອາຈານໃຫ້ເຮົາໄດ້ທະນຸບຳລຸງ, ໄດ້ອຸປະຖາກດູແລ, ຊື່ວ່າເຮົາໂຊກດີ ຍາດໂຍມ. ບາງບ້ານບາງເມືອງ ອາດຕະມາກໍໜ້າສົມເພດເວທະນາຢູ່ເດ້. ກ່ອນຊິໄດ້ພະມາຈຳພັນສາອົງໜຶ່ງ, ໂອ້ຍ ເລາະແລ້ວເລາະອີກ, ເລາະໄປນິມົນບ້ານນີ້ບ້ານນັ້ນ. ບາງເທື່ອໄດ້ອົງດຽວ ມາຈຳພັນສາ ອອກພັນສາກໍໜີຊະ ແມ່ນບໍ່? ບາງບ່ອນບໍ່ມີເລີຍ ຍາດໂຍມເອີຍ ຄູບາອາຈານນີ້ນະ. ຢູ່ທາງກາສີ ອາດຕະມາເຄີຍໄປເຫັນບ້ານໜຶ່ງ ບ້ານຫ້ວຍຕັ້ງນາຍ ຕອນນັ້ນກໍມີແມ່ຈົວອ້າຍເນນມາບວດຢູ່ນີ້ຫຼາຍອົງເຕີບ ບໍ່ມີພະເລີຍ ເຫຼືອແຕ່ວັດກັບກອງເພນຕັ້ງໂຄໂລຢູ່ ສາລາເກົ່າໆຫຼັງໜຶ່ງ. ມັນຊິເຮັດອີ່ຫຍັງໄດ້ແບບນັ້ນ ແມ່ນບໍ່? ສາສະໜາພະພຸດທະເຈົ້າຊິໄປຢູ່ໃສ? ບໍ່ໄດ້ຈັ່ງຊີ້ນະ. ຍ່າງທຸດົງປີນີ້ຄືກັນ ໄປຢູ່ບ້ານອັນໜຶ່ງ ບ້ານອີ່ຫຍັງເນາະ ຈື່ຊື່ບໍ່ໄດ້. ດົງຢາງບໍ ດົງຢາງບໍນີ້ແຫຼະ ແຖວສະຫວັນນະເຂດ. ມີວັດຢູ່ສອງວັດ ບ້ານອັນໜຶ່ງ ຄົນມີສັດທາດີໄດ້ ມີວັດສອງວັດ. ວັດບ້ານຍາພໍ່ອົງໜຶ່ງເປັນເຈົ້າອາວາດ, ວັດປ່າມີແມ່ຂາວອົງໜຶ່ງເປັນເຈົ້າອາວາດ. ຊິບໍ່ຜິດກັນຢູ່ບໍ່ ຄົນລະຟາກທາງ? ເຂົາມີທາງຍ່າງກາຍເດ້ ທາງຍ່າງນ້ອຍກາຍ. ຟາກນັ້ນເປັນວັດບ້ານ ຟາກນີ້ເປັນວັດປ່າ. ຢ້ານແຕ່ກວດຂີ້ເຫຍື້ອມາປາກທາງພີ້ພໍດີ ມາເຈີກັນຫັ້ນນະ ຊິຜິດກັນກໍບໍ່ຈັກ. ໜ້າສັງເວດສະຫຼົດໃຈບໍ່ແມ່ອອກ? ບໍ່ມີເດ້ ບໍ່ມີພະ. ບ້ານໜຶ່ງທີ່ມື້ນັ້ນອາດຕະມາຂຶ້ນມາຈາກທາງໃຕ້ມາແວະ ຄູບາອາຈານບໍ່ມີ ແຕ່ວັດກະກວ້າງຢູ່ເດ້. ກໍຖາມວ່າເປັນອັນເຈົ້າອາວາດເພິ່ນໄປໃສລະ? ອອກພັນສາແລ້ວກໍໄປແລ້ວ ອອກພັນສາແລ້ວກໍໄປ. ມັນເປັນໄປນີ້ຍ້ອນຫຍັງຫັ້ນນະ? ບາງຄັ້ງບາງຄາວກໍເປັນຍ້ອນໂຕຄູບາອາຈານເອງ, ແຕ່ບາງຄັ້ງບາງຄາວກໍອາດຈະເປັນເພາະຊາວບ້ານ. ຊາວບ້ານບໍ່ອຳນວຍຄວາມສະດວກໃຫ້ເພິ່ນ, ບໍ່ເຂົ້າວັດ, ບໍ່ຟັງທຳ, ບໍ່ບຳລຸງເພິ່ນດ້ວຍປັດໄຈສີ່, ເພິ່ນກໍຢູ່ບໍ່ໄດ້ແມ່ນບໍ່? ເມື່ອຢູ່ບໍ່ໄດ້ເພິ່ນກໍໄປ, ກໍໜີໄປ. ກະຊັ້ນຍາດໂຍມກໍຕ້ອງເຮັດໜ້າທີ່ຂອງຍາດໂຍມ ຄືບຳລຸງເພິ່ນດ້ວຍປັດໄຈສີ່ເນາະ. ພະສົງອົງຄະເຈົ້ານີ້ລະ ເຈົ້າຕ້ອງການໃຫ້ເຂົາເຮັດບຸນໄດ້ຖືກຕ້ອງ, ຕ້ອງການໃຫ້ເຂົາບຳລຸງດ້ວຍປັດໄຈສີ່, ເຈົ້າກໍຕ້ອງຊີ້ປະໂຫຍດວ່າການບຳລຸງດ້ວຍປັດໄຈສີ່ເປັນແນວໃດ, ປະໂຫຍດເກີດຂຶ້ນແກ່ໂຕຜູ້ເຮັດແບບໃດ, ແກ່ໂຕຜູ້ຮັບແບບໃດ, ເກີດແກ່ສາສະໜາແບບໃດ. ເຈົ້າກໍຕ້ອງສະແດງທຳໃຫ້ເຂົາຟັງ, ໃຫ້ເຂົາເຫັນຄຸນເຫັນໂທດ. ເມື່ອເຂົາເຫັນຄຸນຂອງການເຮັດແລ້ວ ເຂົາກໍຈະເຮັດເອງເນາະ, ເຂົາກໍຈະເຮັດເອງຂອງເຂົາ. ອັນນີ້ບາງເທື່ອກໍໂທດຄູບາອາຈານຢູ່ເດ້, ໄປຢູ່ກໍຢາກໄດ້ແຕ່ບ້າງຫຼາຍໆເນາະ, ແຕ່ວ່າບໍ່ສະແດງທຳໃຫ້ເຂົາຟັງຈັກເທື່ອ, ເຂົາກໍບໍ່ຮູ້ແນວຊິເຮັດນະ. ເມື່ອເຂົາບໍ່ຮູ້ແນວຊິເຮັດ, ເຂົາບໍ່ເຫັນປະໂຫຍດ, ເຂົາກໍບໍ່ເຮັດຄືກັນ. ເຂົາກໍບໍ່ເຮັດ. ໄປເມືອງຫີນບູນສຸດແລ້ວນີ້ ມີວັດວັດໜຶ່ງປະມານ 5 ເຮັກຕານີ້ແຫຼະ, ເອີຍ 4 ເຮັກຕານີ້ແຫຼະ, 4-5 ເຮັກຕາ, ບໍ່ມີພະຢູ່ແລ້ວ, ຕິດກັບບ້ານຄົນເລີຍ. ກໍເລີຍໄປຖາມ ອປສ ເມືອງວ່າ ເປັນຈັ່ງໃດວັດນີ້ຄືບໍ່ມີຜູ້ຢູ່? ເພິ່ນກໍເວົ້າໂດຍປະການທີ່ແບບວ່າເຮົາເຂົ້າໃຈນີ້ແຫຼະ, ບາງທີມີຍາຄູ ແມ່ອອກຄ້ຳບໍ່ມີກໍຢູ່ບໍ່ໄດ້ເນາະ. ເພິ່ນເລີຍມີຄຳເວົ້າແບບນີ້ ຍາດໂຍມ, ບ້ານແລະວັດ, ວັດແລະບ້ານຕ້ອງຄຽງຄູ່ອາໄສກັນ. ບ້ານແລະວັດ, ວັດແລະບ້ານຕ້ອງອາໄສກັນຄຽງຄູ່. ຄັນມີແຕ່ຍາຄູ ພັດບໍ່ມີແມ່ອອກຄ້ຳ, ຍາຄູເຈົ້າຊິນາຍແໜງ. ເຕັມທີມີແມ່ອອກແລ້ວ ພັດເຂີນຂາດຄູບາ. ປະເພນີເຄີຍມີມາ ຊິເສື່ອມຄອງໝອງເສົ້າ. ວັດບໍ່ມີຜູ້ເຝົ້າ ຊິກາຍເປັນປ່າເຫຼົ່າ. ສາສະໜາຂອງພະພຸດທະເຈົ້າ ຊິໄປສົ້ນຢູ່ຮົ່ມໃດເດນໍ? ບ້ານແລະວັດ, ວັດແລະບ້ານຕ້ອງຄຽງຄູ່ອາໄສກັນເດ້, ຕ້ອງອັນຍະມັນຍະເດ້, ຊ່ອຍເຫຼືອກັນເດ້, ຕ້ອງອາໄສກັນ. ຄັນມີແຕ່ຍາຄູ ບໍ່ມີແມ່ອອກຄ້ຳ, ຍາຄູເຈົ້າຊິນາຍແໜງ. ພະເນນເຕັມວັດ, ແມ່ອອກເຂົ້າວັດບໍ່ພໍສາມຄົນ, ມັນຊິໄປໄຫວບໍ່? ໄປລ້ຽງຄູບາອາຈານໄຫວບໍ່? ນີ້ຄືວັດປ່ານາຄາມນີ້ 60 ແລ້ວຕອນນີ້ ຢູ່ຮ່ວມກັນນີ້ນະເນາະ. ແມ່ອອກຄ້ຳມາສາມຄົນ ເຮັດຈັ່ງໃດລະບັດນີ້ ຊິໄຫວ ແມ່ນບໍ່? ເປັນຈັ່ງໃດລະ? ຄັນບໍ່ໄດ້ປັດໄຈສີ່ທີ່ເໝາະສົມ ຢູ່ບໍ່ໄດ້ດອກເນາະ, ຂາດແຄນເກີນໄປ ກໍໜີເທົ່ານັ້ນແຫຼະ. ໜີໄປ ໜີໄປ ເຈົ້າອາວາດກໍຊິໄດ້ໜີຄືກັນເດ້ ນີ້ກໍໄດ້ ແມ່ນບໍ່? ຄັນມີແຕ່ຍາຄູ ບໍ່ມີແມ່ອອກຄ້ຳ ຍາຄູເຈົ້າຊິນາຍແໜງ. ມີງານເດີແມ່ອອກເດີ, ປະພຶດສິນປະຕິບັດທຳເດີ, ຮັກສາອຸໂບສົດເດີ, ງຽບກິບ. ໂອ້ ກໍບໍ່ຄັກປານໃດລະ, ບັນຍາກາດມັນບໍ່ຄັກແມ່ນບໍ່? ໄປບ່ອນເຂົາເຈົ້າມີສັດທາພຸ້ນແຫຼະ, ບ່ອນເຂົາເຈົ້າເຂົ້າວັດເຂົ້າວາພຸ້ນແລ້ວ ເຂົາກໍຢາກໄປພຸ້ນ ກໍເປັນແບບນັ້ນໄປ. ຄັນຜູ້ບໍ່ມັກວິເວກແທ້ໆ ກໍຢູ່ບໍ່ໄດ້ແບບນີ້. ຄັນຜູ້ທີ່ມັກຄວາມສະບາຍຫຼາຍກໍຢູ່ບໍ່ໄດ້ອີກ. ກໍເລີຍຕ້ອງອາໄສແຕ່ຜູ້ທີ່ບໍ່ສົນໃຈຄວາມສະບາຍ ສົນໃຈແນວອື່ນ ກໍຈັ່ງຄ່ອຍຢູ່ໄດ້. ເຕັມທີມີແມ່ອອກແລ້ວ ພັດເຂີນຂາດຄູບາ ປະເພນີເຄີຍມີມາ ຊິເສື່ອມຄອງໝອງເສົ້າແລ້ວເດີ້. ແມ່ອອກກໍເຕັມວັດ ແມ່ອອກນະ ຍາຄູອົງດຽວ ອອກພັນສາເພິ່ນໜີປະຊ້ຳ ເປັນຈັ່ງໃດລະ? ບຸນສິນກິນທານອີ່ຫຍັງມັນຊິມີແບບນັ້ນ? ການຟັງສິນຟັງທຳອີ່ຫຍັງມັນຊິມີ ແມ່ນບໍ່? ປະເພນີຟັງທຳ ປະເພນີຮັກສາສິນ ປະເພນີກິນທານອີ່ຫຍັງມັນຊິມີບໍ່ລະ? ບໍ່ມີ. ເພິ່ນເລີຍບອກວ່າ ປະເພນີເຄີຍມີມາ ຊິເສື່ອມຄອງໝອງເສົ້າ. ບຸນກຸສົນທີ່ຄວນຈະເຮັດມັນຈະບໍ່ໄດ້ເຮັດ. ວັດບໍ່ມີຜູ້ເຝົ້າ ຊິກາຍເປັນປ່າເຫຼົ່າແລ້ວເດີ້. ສາສະໜາຂອງພະພຸດທະເຈົ້າຊິໄປຊົນຢູ່ຮົ່ມໃດ? ບໍ່ມີຜູ້ເຝົ້າວັດ. ແມ່ນຜູ້ໃດຊິໄປເສຍຫຍ້າວັດລະ? ພວກແມ່ອອກກໍບໍ່ເຮັດດອກ, ພວກແມ່ອອກກໍມີສວນມີຊ່ອນ, ພວກແມ່ອອກກໍໄປເສຍຫຍ້າສວນຫຍ້າຊ່ອນພຸ້ນແຫຼະ ແມ່ນບໍ່? ໄອ້ຈົວນ້ອຍກໍບໍ່ໄດ້ມີ, ຄູບາໃຫຍ່ກໍບໍ່ມີຢູ່ວັດ. ມີແຕ່ໂຕແບ້ແຫຼະໄປຂີ້ໃສ່ສາລາ ກັບແກ້ຂີ້ເກ້ຍມັນແຫຼະ ມັນໃສ່ມັນເຮັດເນາະ. ສາສະໜາຂອງພະພຸດທະເຈົ້າ ຄຳສອນຂອງພະອົງຊິໄປຊົນຢູ່ໃສ? ບໍ່ມີຜູ້ສອນທຳ, ບໍ່ມີຜູ້ຮຽນທຳ, ບໍ່ມີຜູ້ຟັງທຳ, ສາສະໜາຈະໄປຢູ່ໃສ? ແມ່ນບໍ່ລະ? ພວກແມ່ອອກວ່າ ອາໄສພວກເຮົາກໍເລີຍຕ້ອງ ອັນຍະມັນຍະ ອາໄສກັນຄຽງຄູ່ເດີ້ ໃຫ້ຊ່ອຍເຫຼືອກັນ ສະໜັບສະໜູນກັນ ອຸປະຖຳຄ້ຳຊູກັນໄປ ມັນກະສາມາດປະຄັບປະຄອງສາສະໜາເອົາໄວ້ໄດ້. ມື້ກີ້ນີ້ອາຈານສວດຄາຖາ ຄາຖາໜຶ່ງໃຫ້ຟັງ ສາສະນັງ ປຸນຍະວັນຕັດສະ ປຸນຍະວັນຕາວະລັບພະເລ ນະປະປຸນຍາກະລະຫະຈິ ນິກຂະຫິຕຸມະວິສະຍາ. ບໍ່ວ່າໃນການໃດໆ ຄົນທີ່ມີບຸນເທົ່ານັ້ນ ທີ່ຈະປະຄັບປະຄອງພະສາສະໜາ, ທີ່ຈະຮັກສາພະສາສະໜາ, ປະຄັບປະຄອງບຳລຸງພະສາສະໜາ. ຄົນທີ່ບໍ່ມີບຸນ ບໍ່ສາມາດເຮັດແບບນັ້ນໄດ້ດອກ ເພິ່ນວ່າ. ເພິ່ນເວົ້າກໍໜ້າຄິດຢູ່ເດ້ເນາະ. ບັນພະຊິດກໍຕາມ, ຄະລືຫັດກໍຕາມ, ຜູ້ຈະປະຄັບປະຄອງສາສະໜານີ້ນະ ຕ້ອງເປັນຜູ້ມີບຸນ. ປຸນຍະວັນຕັດສະ ເພິ່ນວ່າ ສາສະນັງ ປຸນຍະວັນຕາ ສາສະນັງ ປຸນຍະວັນຕັດສະ ປຸນຍະວັນຕາວະ ຜູ້ມີບຸນເທົ່ານັ້ນ ລັບພະເລ ຍ່ອມໄດ້ເພື່ອການປະຄັບປະຄອງສາສະໜາ. ຄົນບໍ່ມີບຸນເຮັດບໍ່ໄດ້ເດ້ຍາດໂຍມ. ຄົນບໍ່ມີບຸນເປັນລ້ານ ຮັກສາສາສະໜາບໍ່ໄດ້. ຜູ້ມີບຸນຜູ້ດຽວເທົ່ານັ້ນຮັກສາສາສະໜາໄດ້. ເພິ່ນວ່າຈັ່ງຊີ້ເດ້ ນະປະປຸນຍາກະລະຫະຈິ. ນະປະປຸນຍາ ແປວ່າຜູ້ມີບຸນນ້ອຍ ຫຼືຜູ້ບໍ່ມີບຸນ. ກະລະຫະຈິ ນິກຂະຫິຕຸມະວິສະຍາ ບໍ່ຄວນເພື່ອທີ່ຈະປະຄັບປະຄອງພະສາສະໜາດອກນະ. ຄືບໍ່ສາມາດຮັກສາພະສາສະໜາໄດ້. ຕ້ອງຄົນມີບຸນ. ເປັນຄະລືຫັດກະຄະລືຫັດຜູ້ມີບຸນຈະປົກປ້ອງ, ຄຸ້ມຄອງ, ຮັກສາ, ຍົກຍ້ອງພະສາສະໜາ. ເປັນບັນພະຊິດກໍຕ້ອງເປັນບັນພະຊິດຜູ້ມີບຸນຈະຄຸ້ມຄອງ, ປົກປ້ອງ, ຮັກສາພະສາສະໜາ. ເຫັນບໍ່? ພະເຈົ້າອະໂສກມະຫາລາດ ພະເຈົ້າອະໂສກມະຫາລາດນີ້ເປັນຄະລືຫັດຜູ້ຮັກສາສາສະໜາໂດຍແທ້ເດ້. ພະເຈົ້າອະໂສກມະຫາລາດນີ້ເປັນຄົນທີ່ໂຫດຮ້າຍປ່າເຖື່ອນທີ່ສຸດ, ເຂົາຈົນເອີ້ນເພິ່ນວ່າພະເຈົ້າຈັນດາລະໂສກະ, ພະເຈົ້າອະໂສກຜູ້ໂຫດຮ້າຍປ່າເຖື່ອນ, ໄປຕີບ້ານນ້ອຍເມືອງໃຫຍ່ ຂ້າຄົນເປັນໝື່ນເປັນແສນພຸ້ນນະ. ຢ່າວ່າແຕ່ຄົນອື່ນເລີຍ, ພີ່ນ້ອງຂອງຕົວເອງ 101 ອົງຂ້າຖິ້ມໝົດ, ຂ້າຖິ້ມໝົດ. ລອດໄປໄດ້ຜູ້ດຽວ ເປັນນ້ອງສະໃພ້ ນ້ອງສະໃພ້ລອດໄປ ບໍ່ຂ້າແຕ່ນ້ອງຊາຍຄີງໆຕົວເອງຜູ້ດຽວ ທີ່ເຫຼືອຂ້າຖິ້ມໝົດຄົນລະແມ່ນີ້ນະ. ແຕ່ນ້ອງສະໃພ້ນີ້ໜີໄປ ໄປແລ້ວໄປເກີດລູກຢູ່ໃຕ້ຕົ້ນໂພ ກໍເລີຍຕັ້ງຊື່ລູກຊາຍວ່ານິໂຄຣທະ ນິໂຄດ ແປວ່າທ້າວຕົ້ນໂພ. ແລະກໍໄປຢູ່ອາໄສໃນບ້ານຂອງຄົນຂໍທານ. ຫຼັງຈາກເດັກນ້ອຍໃຫຍ່ໆມາອາຍຸປະມານ 7 ປີອອກບວດ, ອຸປະນິໄສມີແມ່ອອກ. ພໍອອກບວດແລ້ວກໍບັນລຸເປັນພະອະລະຫັນໄປ. ສາມະເນນນ້ອຍໆນີ້ບັນລຸເປັນພະອະລະຫັນ. ພະເຈົ້າອະໂສກຍັງໂຫດຮ້າຍປ່າເຖື່ອນຢູ່ຄືເກົ່າ, ແຕ່ມື້ໜຶ່ງໄປຂ້າຄົນມາຫຼາຍໂພດ, ພາບເລືອດ ພາບຄົນຕາຍມັນປາກົດຕໍ່ໜ້ານີ້ນະ, ເລີຍມາຢູ່ບໍ່ສະບາຍໃຈ. ໄດ້ໄປນິມົນພວກນັກບວດນອກສາສະໜາມາຫຼາຍຮ້ອຍອົງ ມາເພື່ອທີ່ຈະຖວາຍທານ ເພື່ອຈະຈະເລີນກຸສົນ. ພໍມາຮອດແລ້ວກໍ ໂອ້ຍ ຄູບາອາຈານເພິ່ນຫັ້ນນະ ນັກບວດນອກສາສະໜານີ້ ກິນເຂົ້າກໍລົມກັນວົນແຊວ ອັນນີ້ແຊບ ອັນນັ້ນບໍ່ແຊບ ເວົ້າຢູ່ ລົມກັນຢູ່ ສົ່ງສຽງດັງ ກິນເຂົ້າກໍເຮຍສະເຮຍສາຍ. ຄູບາອາຈານເຮົາລະວັງເດ້ ອົງໃດກິນເຂົ້າແລ້ວມັກລົມ ກິນເຂົ້າແລ້ວເຮຍສະເຮຍສາຍ ເດຍລະຖີເດ້ນີ້ ອາການຂອງເດຍລະຖີ. ລາວກໍເລີຍບໍ່ເກີດຄວາມສະບາຍໃຈເລີຍ. ກໍຂຶ້ນໄປນັ່ງຢູ່ເທິງປາສາດ ເບິ່ງອອກມາທາງປາສາດ ສາມະເນນນ້ອຍອັນເປັນຫຼານຕົວເອງນີ້ນະ ທີ່ຕົວເອງຂ້າບໍ່ໄດ້ນີ້ນະ ຍ່າງຜ່ານພະນະຄອນໄປ ລາວກໍເລີຍເຫັນ ຫຼຽວເຫັນຢູ່ເທິງປາສາດ ອ້າວ ແມ່ນຜູ້ໃດຄືສະຫງົບສະຫງຽມດີແທ້ ຄືວ່າສະຫງົບສະຫງຽມສຳລວມເອົາແທ້ ເດັກນ້ອຍຜູ້ນີ້ນີ້ນະ ວ່າຊັ້ນ. ກໍເລີຍເອີ້ນອາມາດ ເອີ້ນສະໝຸນຄູ່ໃຈມາຖາມວ່າ ນັ້ນແມ່ນໃຜຫັ້ນນະ? ສາມະເນນ ວ່າຊັ້ນ. ສາມະເນນນີ້ແມ່ນໃຜ? ລູກຂອງສະມະນະ ເຊື້ອສາຍຂອງສະມະນະ. ໄປເອີ້ນມາເບິ່ງດູ ໄປມົນມາເບິ່ງດູ. ພໍມົນມາກໍເຊື້ອເຊີນໃຫ້ນັ່ງເທິງອາສະນະ ວ່ານິມົນເດີ ຂ້ານ້ອຍ. ລາວກໍຂຶ້ນໄປນັ່ງເທິງພຸ້ນເລີຍເດ້ ເທິງບ່ອນນັ່ງສູງໆພຸ້ນ. ສະແດງທຳໃຫ້ໂຍມຟັງແດ່ ກໍສະແດງທຳໃຫ້ຟັງ ອັບປະມາໂທ ອະມະຕັງປະທັງ ເປັນຕົ້ນ. ມີສັດທາເຫຼື້ອມໃສຢ່າງແຮງກ້າເລີຍ ມັນສະບາຍໃຈ ຟັງທຳມະແລ້ວສະບາຍໃຈເນາະ. ກໍເລີຍຖວາຍອາຫານເພີ່ມ ຖວາຍຈີວອນເພີ່ມ. ລາວກໍບອກວ່າຈະເອົາໄປຖວາຍແກ່ພະສົງ ຈະເອົາໄປຖວາຍແກ່ອຸປັດຊາ ແກ່ອາຈານໄປ. ຄວາມເຫຼື້ອມໃສຂອງເພິ່ນກໍເລີຍແຮງກ້າຂຶ້ນ ຈົນເປັນເຫດໃຫ້ເພິ່ນນີ້ປະກາດສາສະໜາພຸດເປັນສາສະໜາປະຈຳຊາດເພິ່ນເລີຍເດ້ ສະໄໝກ່ອນ. ໄປຮອດບ່ອນໃດ ຕີໄດ້ບ້ານນ້ອຍເມືອງໃຫຍ່ ຄົນເສົາອະໂສກໄປປັກຫຼັກໄວ້ ຈາລຶກໄວ້ ຈາລຶກໄວ້ວ່າເຂດນ້ຳແດນດິນນີ້ເປັນເຂດຂອງພຸດທະສາສະໜາເນາະ. ມອບລູກຊາຍໃຫ້ບວດໃນສາສະໜາພ້ອມ ລູກສາວໃຫ້ບວດໃນສາສະໜາ ລູກເຂີຍກໍບວດ ນ້ອງຊາຍກໍບວດ ຫຼານຊາຍກໍບວດໃນສາສະໜານີ້. ຍັງບໍ່ພໍ ສະໝັນຍາດໂຍມ ສົ່ງທຳມະທູດອອກໄປປະກາດສາສະໜາທົ່ວໂລກເລີຍ ຈົນມາຮອດປະເທດລາວ ກໍຍ້ອນພະເຈົ້າອະໂສກມະຫາລາດ. ຕ້ອງຄົນມີບຸນ ເພິ່ນວ່າ ຈຶ່ງສາມາດປະຄັບປະຄອງສາສະໜາໄດ້. ສາມະເນນນິໂຄດຄືກັນ ຄົນມີບຸນເດ້ນີ້ ຈັ່ງຄ່ອຍປະຄັບປະຄອງສາສະໜາເນາະ. ຢ່າຄິດວ່າເດັກນ້ອຍແລ້ວບໍ່ມີປະສິດທິພາບ ຢ່າຄິດຈັ່ງຊັ້ນນະຍາດໂຍມ ບໍ່ຄວນປະໝາດເດ້. ເຫັນບໍ່ ສາມະເນນນິໂຄດນີ້ ສາມາດເຮັດໃຫ້ເຈົ້າຟ້າມະຫາກະສັດເຂົ້າໃຈທຳມະໄດ້ ມີສັດທາເຫຼື້ອມໃສໄດ້. ນີ້ລາວມີບຸນນະ ລາວກໍສາມາດປະຄັບປະຄອງສາສະໜາ. ແລ້ວເຮົາເບິ່ງບໍ່ອອກເດ້ນີ້ວ່າຄົນໃດມີບຸນນີ້ເນາະ ແມ່ນບໍ່? ເຮົາເບິ່ງບໍ່ອອກນະ. ເພິ່ນເລີຍເວົ້າໄວ້ແບບນີ້ເດ້ ຄົນມີບຸນເທົ່ານັ້ນເດີ ຈະເປັນບັນພະຊິດ ເປັນຄະລືຫັດກໍຕາມ ເຂົາຕ້ອງເປັນຄົນມີບຸນເທົ່ານັ້ນ ເຂົາຈະຮັກສາສາສະໜາ ປະຄັບປະຄອງສາສະໜາ. ຄົນບໍ່ມີບຸນບໍ່ມີໂອກາດເຮັດແບບນັ້ນ. ພວກເຮົາຄືກັນເດ້ນີ້ ຄັນພວກເຮົາບໍ່ມີບຸນ ພວກເຮົາກໍບໍ່ສາມາດຮັກສາສາສະໜາເອົາໄວ້ໄດ້ ບໍ່ສາມາດປະຄັບປະຄອງພະສາສະໜາເອົາໄວ້. ຄູບາອາຈານຄືກັນ ຍາດໂຍມຄືກັນ ຕ້ອງເປັນຜູ້ມີບຸນຈຶ່ງຈະສາມາດຮັກສາສາສະໜາ. ພວກເຮົາມີບຸນກັນຫຼືຍັງ? ບໍ່ມີກໍເຮັດ ບໍ່ມີກໍຕ້ອງພະຍາຍາມເຮັດບຸນ. ແຕ່ບຸນເກົ່າພຸ້ນນະສຳຄັນ ບຸນເກົ່າສຳຄັນຫຼາຍເດ້ເນາະ. ບຸນເກົ່າສຳຄັນຫຼາຍ ມັນກໍເປັນປັດໄຈໃຫ້ພວກເຮົານີ້ມີພາວເວີ ມີອານຸພາບໃນການທີ່ຈະປະຄັບປະຄອງພະສາສະໜາ. ແຕ່ເຖິງຢ່າງໃດກໍຕາມ ເຮົາຈະປະຄັບປະຄອງພະສາສະໜາ ເຮົາກໍຕ້ອງຮູ້ພະສາສະໜາ ແມ່ນບໍ່? ຄັນບໍ່ຮູ້ສາສະໜາ ເຈົ້າຈະປະຄັບປະຄອງສາສະໜາໄດ້ຈັ່ງໃດ? ເພິ່ນເລີຍອຸປະມາເໝືອນກັບຄົນທີ່ບໍ່ຮູ້ແກ່ນຂອງຕົ້ນໄມ້ ຈະໄປເອົາແກ່ນຂອງຕົ້ນໄມ້ມາໃຊ້ປະໂຫຍດໄດ້ຈັ່ງໃດ? ຢາກເຮັດລົດຄັນໜຶ່ງ ຢາກເຮັດກຽນຄັນໜຶ່ງນີ້ນະ ຖືມີດຖືຂວານອອກໄປຫາຕົ້ນກ້ວຍ ເປັນຕາໄດ້ແກ່ນໄມ້ບໍ່? ໄປຕັດຕົ້ນກ້ວຍມາແລ້ວກໍ ໂອ້ຍ ຂ້ອຍໄດ້ແກ່ນໄມ້ແລ້ວ ຂ້ອຍໄດ້ແກ່ນໄມ້ແລ້ວ ຂ້ອຍຮັກສາແກ່ນໄມ້ນີ້ເອົາໄວ້. ບໍ່ມີທາງ ແມ່ນບໍ່? ຍ້ອນຫຍັງ? ຍ້ອນເຂົາບໍ່ຮູ້ແກ່ນຂອງຕົ້ນໄມ້. ຄືກັນ ພວກເຮົາ ຕ້ອງການຮັກສາສາສະໜາ, ພວກເຮົາກໍຕ້ອງຮູ້ໂຕສາສະໜາກ່ອນ. ສາສະໜາມີສີ່ຢ່າງ, ອາຈານເຄີຍເວົ້າໃຫ້ຟັງດຸໆ ແມ່ນບໍ່? ສາສະໜາວັດຖຸ ຄືວັດວາອາຮາມ ກຸຕິວິຫານ ເອີ້ນວ່າສາສະນະວັດຖຸ. ສາສະນະບຸກຄົນ ຄູບາອາຈານ ອຸບາສົກອຸບາສິກາ ຜູ້ເຂົ້າມາຫາພະສາສະໜາ ເອີ້ນວ່າສາສະນະບຸກຄົນ. ສາສະນະພິທີກໍຄືພິທີກຳຕ່າງໆ ໃນການຈະເລີນກຸສົນແຕ່ລະຄັ້ງແຕ່ລະຄາວ. ສ່ວນສຸດທ້າຍ ສາສະນະຄຳສອນ. ຄຳສອນຂອງພະພຸດທະເຈົ້າເອີ້ນວ່າພຸດທະສາສະໜາ. ໂຕສາສະໜາແທ້ໆ ຄືຄຳສອນ. ເຈົ້າຢາກຮັກສາສາສະໜາ, ເຈົ້າຕ້ອງຮັກສາຄຳສອນ. ແຕ່ວ່າທັງນີ້ທັງນັ້ນ, ຄູບາອາຈານຜູ້ສຶກສາຄຳສອນຈະຕ້ອງມີ, ອຸບາສົກອຸບາສິກາສຶກສາຄຳສອນຈະຕ້ອງມີ ແມ່ນບໍ່? ມັນກໍ ຖ້າຫາກບໍ່ມີແລ້ວກໍບໍ່ເຂົ້າໃຈຄຳສອນ. ເມື່ອມີບຸກຄົນຜູ້ສຶກສາຄຳສອນ, ສາສະນະວັດຖຸບ່ອນຮອງຮັບຄູບາອາຈານ ມັນກໍຕ້ອງມີຄືກັນເດ້. ມັນບໍ່ມີກໍບໍ່ໄດ້ແມ່ນບໍ່? ກໍຕ້ອງມີກຸຕິວິຫານໃຫ້ພໍຢູ່ພໍອາໄສກັນເນາະ. ພິທີກຳຕ່າງໆ ມັນກໍມີ ກໍຖືວ່າດີ. ແຕ່ວ່າບໍ່ແມ່ນເຮົາຈະໄປມຸ່ງເນັ້ນພິທີກຳ, ບໍ່ແມ່ນວ່າເຮົາຈະມຸ່ງເນັ້ນເອົາໂຕບຸກຄົນ, ບໍ່ແມ່ນເຮົາຈະມຸ່ງເນັ້ນໃນການສ້າງສາວັດຖຸ, ບໍ່ແມ່ນ. ຄັນສາມຢ່າງນີ້ຫຼາຍ, ຄຳສອນບໍ່ມີ, ໄຮ້ຄ່າ, ໄຮ້ຄ່າເດ້ ຍາດໂຍມເອີຍ. ແຕ່ຫາກມີຄຳສອນ, ສາສະນະວັດຖຸມາເອງ, ສາສະນະບຸກຄົນມາເອງ, ສາສະນະພິທີຖືກຕ້ອງເອງ ຍາດໂຍມ. ຄຳສອນຈຶ່ງສຳຄັນທີ່ສຸດທີ່ພວກເຮົາຈະຕ້ອງມາຮ່ວມກັນສຶກສາ, ສຶກສາໃຫ້ຮູ້ວ່າອັນໃດເປັນສາສະໜາ ແລະ ຈະພາກັນຮັກສາສາສະໜາ, ບໍ່ຊັ້ນກໍບໍ່ໄດ້. ເອົາແລ້ວນີ້ ເຮົາມີຜູ້ຮັກສາສາສະໜາຈົນຕົກທອດມາຮອດລຸ້ນເຮົາ, ກໍຍັງຖືວ່າດີແລ້ວ. ແຕ່ສິ່ງທີ່ພວກເຮົາຕ້ອງໄດ້ຈາກມັນ, ຕ້ອງມີການຕໍ່ຍອດມັນ, ອັນນັ້ນເປັນສິ່ງທີ່ເຮົາຕ້ອງເຮັດເອງ, ສຳຄັນຢູ່ເດ້. ບາງຄົນນີ້ມີວັດວາສາສະໜາໃຫ້ຕົວເອງໄດ້ເຂົ້າວັດໄດ້ຟັງທຳ ແລະ ຕົວເອງບໍ່ເອົາ, ມີສະຖານທີ່ປະຕິບັດທຳໃຫ້ຕົວເອງໄດ້ປະພຶດປະຕິບັດ, ຕົວເອງບໍ່ເຮັດ. ອັນນີ້ນີ້ໜ້າເສຍດາຍເນາະ, ເພາະວ່າກ່ອນທີ່ເຂົາຈະມາພົບພໍ້ແບບນີ້ນີ້ນະ, ມັນບໍ່ແມ່ນເລື່ອງງ່າຍ, ມັນບໍ່ແມ່ນເລື່ອງງ່າຍເລີຍເດ້ ກ່ອນຈະໄດ້ແບບນີ້. ຍາກ, ຍາກສ່ຳໃດລະ? ຍາກແທ້ຍາກວ່າ. ມີຄຳກອນພາສາໄທຄຳກອນໜຶ່ງ ອາດຕະມາຟັງແລ້ວຈື່ມາຮອດຊຸມື້ນີ້ເລີຍ. ພໍ່ແມ່ອອກກໍຈື່ນຳອາດຕະມາໄປເລີຍ. ເພິ່ນບອກວ່າ ນັບສັດແໜ້ນໂລກເທົ່າໃດ, ເທົ່າໃດໃນນັ້ນເປັນຄົນ. ນັບຄົນບົນໂລກกี่ผู้, กี่ผู้ชายเชื้อเพื่อผล. ນັບຊາຍເຊື້ອມີกี่คน, กี่คนชาติแท้ชาตรี. ນັບຊາຍຊາຕຣີกี่ร่าง, กี่ร่างนับพุทธเป็นศรี. ນັບພຸດໜໍ່ເນື້ອกี่ມີ, กี่มีบุญได้บวชเรียน. ນັบบวชห่มเหลืองกี่รูป, กี่รูปยืนนานอ่านเขียน. นับบวชแท้มีกี่เรียน, กี่เรีຍນແທ້ຢ່າງທາງທຳ. ຄັນເຮົາຟັງໄປກໍມ່ວນໄປແລ້ວກໍຈົບ. ຄັນໄດ້ມາພິຈາລະນາຄຳເວົ້າຂອງເພິ່ນ, ເພິ່ນບອກວ່ານັບສັດໃນໂລກນີ້ນາ ມີເທົ່າໃດ? ບໍ່ຕ້ອງເອົາທົ່ວໂລກດອກ, ເອົາຍຸງຢູ່ວັດປ່ານາຂາມທຽບກັບພວກເຮົາກ່ອນດຽວນີ້ ມັນຫຼາຍສ່ຳໃດ? ເອົາປວກຮັງໜຶ່ງມາທຽບກັບປະຊາກອນຂອງປະເທດລາວ ມັນກໍຍັງຫຼາຍກວ່າແລ້ວແມ່ນບໍ່? ແມ່ນຫຼືບໍ່ແມ່ນ? ເອົາມົດຮັງໜຶ່ງມາທຽບກັບປະຊາກອນໃນປະເທດລາວ ມັນຫຼາຍກວ່າແລ້ວ. ໂລກນີ້ມັນມີປວກຈັກຮັງບັດນີ້? ເອົາສະເພາະປວກເດ້ ແມ່ນບໍ່? ມີມົດຈັກຮັງ, ມີສັດອື່ນໆຈັກຮັງ, ຈັກໂຕ? ມັນຫຼາຍໆ ມາເປັນໂລກ, ມາເປັນມະນຸດນີ້ມີແຕ່ພັນລ້ານ, 2,000 ລ້ານຄົນ ແມ່ນບໍ່? ເທົ່ານີ້ໜຶ່ງ ມະນຸດໂລກນີ້ນະ ໄປທຽບກັບສັດບໍ່ໄດ້. ແຜ່ນດິນນີ້ນີ້ນະ ໜາ 240,000 ໂຍດ, ແຕ່ນ້ຳທີ່ຮອງຮັບແຜ່ນດິນນີ້ 480,000 ໂຍດ. ແລະ ສັດນ້ຳກັບສັດບົກອັນໃດຊິຫຼາຍກ່ອນລະ? ສັດນ້ຳມັນກໍຫຼາຍກ່ອນອີກ. ແຕ່ວ່າເບິ່ງແມ່ນເປັນຄົນເທົ່າໃດ? ເພິ່ນເລີຍບອກວ່າ ນັບສັດແໜ້ນໂລກເທົ່າໃດ, ເທົ່າໃດໃນນັ້ນເປັນຄົນ. ສັດຈົນແໜ້ນໂລກນີ້ມາເປັນຄົນບໍ່ເທົ່າໃດເອງ. ນັບຄົນບົນໂລກกี่ຜູ້, กี่ผู้ชายเชื้อเพื่อผล. ຄົນໃນໂລກນີ້ນີ້ນະ ຈະເປັນເພດຊາຍນີ້ນະ ກໍໜ້ອຍລົງອີກເດ້. ເອົາເພດຍິງກັບເພດຊາຍອັນໃດຫຼາຍກ່ອນ? ເພດຍິງໄດ໋ແມ່ນບໍ່? ນັບຊາຍເຊື້ອມີกี่ຄົນ, กี่ຄົນຊາດແທ້ຊາຕີ. ເບິ່ງຄືຜູ້ຊາຍຢູ່ເດ້, ແຕວກໍມີເດ້. ເນາະ ເບິ່ງກ້າບັກໃຫຍ່ໆ ຕົກໃຈອັນຢຽບຂີ້ງົວ ແຕ່ອອກມາທັນທີເລີຍກໍມີ ແມ່ນບໍ່? ຈັ່ງຊັ້ນ ຊາຍທີ່ຈະແມນໆນີ້ ມັນກໍນ້ອຍລົງອີກເດ້ຍາດໂຍມ ແມ່ນບໍ່? ຕັດໄປອີກຊະ ກະເທີຍກໍຫຼາຍ ຜູ້ຊາຍກໍນ້ອຍລົງອີກ. ນັບຊາຍຊາຕີກີ່ຮ່າງ ກີ່ຮ່າງນັບພຸດເປັນສີ. ເປັນຜູ້ຊາຍແລ້ວກໍຈະມາໄດ້ນັບຖືສາສະໜາພຸດກໍບໍ່ງ່າຍຍາດໂຍມ. ປະເທດໜຶ່ງຖືກຈະແມ່ນມີພຸດທະສາສະໜາແລ້ວ ແຕ່ວ່າຜູ້ຊາຍນັ້ນຈະມາຖືສາສະໜາ ມັນຍາກໄປອີກ ແມ່ນບໍ່? ນັບພຸດໜໍເນື້ອກີ່ມີ ກີ່ມີບຸນໄດ້ບວດຮຽນ. ເຈົ້າຖືສາສະໜາພຸດແລ້ວ ເຈົ້າອອກບວດນີ້ ມີເທົ່າໃດອີກບາດນີ້? ບ້ານໜຶ່ງບໍ່ພໍຄົນ ບາງບ້ານບໍ່ມີເລີຍອອກບວດນະ ແມ່ນບໍ່? ລອງມາສັງເກດນຳກັນເບິ່ງ ແມ່ນບໍ່ເຊື່ອ. ນັບບວດຫົ່ມເຫຼືອງກີ່ຮູບ ກີ່ຮູບຢືນນານອ່ານຂຽນ. ບວດ 3 ມື້ 7 ມື້ຫັ້ນຫຼາຍຢູ່ດອກ ຍັງຫຼາຍພັນສາໜຶ່ງຫັ້ນຫຼາຍຢູ່. ຈະບວດຢູ່ດົນໆ 3 ປີ 4 ປີ 5 ປີ 10 ປີໄປນີ້ ມັນຈັກຄົນອີກບາດນີ້? ເພິ່ນເລີຍບອກວ່າ ນັບບວດຫົ່ມເຫຼືອງກີ່ຮູບ ກີ່ຮູບຢືນນານອ່ານຂຽນ. ນັບບວດແທ້ມີກີ່ຮຽນ ກີ່ຮຽນແທ້ຢ່າງທາງທຳ. ອັນນີ້ຫຍຸ້ງເຂົ້າໄປອີກຍາດໂຍມ. ບວດຢູ່ດົນຫຼາຍແລ້ວເດ້ ກວ່າຈະໄດ້ສຶກສາຮ່ຳຮຽນກໍບໍ່ງ່າຍອີກ. ມີໂອກາດສຶກສາຮ່ຳຮຽນຫັ້ນນະ ໄດ້ຮຽນທຳມະແທ້ໆນີ້ນະ ມັນຍາກເຂົ້າໄປອີກ. ອາດຕະມາວ່າຍັງວ່ານີ້ 1 ໃນລ້ານນີ້ຍັງຖືວ່າໜ້ອຍໂພດ. ມັນຕ້ອງ 1 ໃນ 100 ລ້ານ ໃນ 1000 ລ້ານ ອັນບວດແລ້ວໄດ້ສຶກສາຮ່ຳຮຽນທຳມະຄຳສອນແທ້ໆນີ້ ມັນຍາກ. ຄູບາອາຈານກໍເລີຍເປັນຜູ້ທີ່ມີໂອກາດດີເດ້ ໄດ້ເກີດເປັນມະນຸດແລ້ວບໍ່ພໍ ໄດ້ເປັນຜູ້ຊາຍ ໄດ້ນັບຖືພຸດທະສາສະໜາ ໄດ້ອອກຈາກເຮືອນບວດເປັນບັນພະຊິດ ໄດ້ສຶກສາທຳມະຄຳສອນ ໄດ້ຢູ່ໃນສາສະໜານີ້ດົນໆ ສຶກສາທຳມະຄຳສອນ ປະພຶດປະຕິບັດຕາມທຳມະຄຳສອນ. ອາດຕະມາວ່າມັນເປັນໂຊກດີ ໂຊກດີກວ່າຄົນອີກຫຼາຍຮ້ອຍລ້ານຄົນ ບໍ່ແມ່ນແຕ່ຫຼາຍລ້ານເດ້ເນາະ. ມັນໄດ້ມາຍາກເດ້ ອັນການຈະເຂົ້າໃຈຄຳສອນ ໄດ້ສຶກສາຄຳສອນນີ້ກໍໄດ້. ຍາດໂຍມເດ້ລະ ເຮົາແລະອາດຈະບໍ່ໄດ້ບວດຮຽນຂຽນອ່ານຄືເພິ່ນ ແຕ່ວ່າເຮົາໄດ້ເປັນມະນຸດນີ້ກໍໂຄດຍາກແລ້ວ ແມ່ນບໍ່? ໄດ້ເປັນມະນຸດແລ້ວນີ້ ມາພົບພໍ້ສາສະໜາ ໄດ້ຟັງສິນຟັງທຳ ໂອ້ຍ ມັນຍາກເຂົ້າໄປຕື່ມ ຍາດໂຍມເອີຍ ມັນຍາກ. ພະສຳມາສຳພຸດທະເຈົ້າໄດ້ຕັດພະສູດສູດໜຶ່ງເອົາໄວ້ໃນຄຳພີອັງຄຸດຕະລະນິກາຍ ສັກກະນິບາດ. ພະອົງບອກວ່າ ພິກຂຸທັງຫຼາຍ ທຳຫົກປະການນີ້ປາກົດຂຶ້ນໄດ້ຍາກໃນໂລກ. ຫົກປະການມີຫຍັງແດ່? ເພິ່ນບອກວ່າໃນໂລກນີ້ສິ່ງທີ່ປາກົດຂຶ້ນໄດ້ຍາກທີ່ສຸດຫົກຢ່າງນີ້ເດີ. ຫົກຢ່າງຄືຫຍັງແດ່? ໜຶ່ງ ພະອະລະຫັນຕະສຳມາສຳພຸດທະເຈົ້າປາກົດຂຶ້ນໄດ້ຍາກໃນໂລກ. ເປັນຫຍັງພະພຸດທະເຈົ້າຈຶ່ງປາກົດຂຶ້ນໄດ້ຍາກ? ບໍ່ແມ່ນວ່າຜູ້ໃດຢາກເປັນພະພຸດທະເຈົ້າແລ້ວໄດ້ເປັນ, ບໍ່ແມ່ນ. ບໍ່ແມ່ນແຄ່ປາດຖະໜາເປັນແລ້ວໄດ້ເປັນ, ມັນບໍ່ແມ່ນເດ້. ມັນຕ້ອງສະຫຼະທຸກສິ່ງທຸກຢ່າງອີ່ຫຼີ. ຕ້ອງຍອມຕົກນະລົກໄດ້ຢ່າງໜ້ອຍສີ່ອະສົງໄຂ ຈຶ່ງໄດ້ 100,000 ກັບ. ຄັນວ່າສາມາດເຮັດແບບນີ້ໄດ້ ຈຶ່ງພໍທີ່ຈະບຳເພັນບາລະມີເປັນພະພຸດທະເຈົ້າໄດ້. ອັນນີ້ນະ ຍຸງກັດຊື່ໆ ຍັງບໍ່ຢາກມາແລ້ວນະ ອັນວັດນີ້ນະ ແມ່ນບໍ່? ມັນຈະໄປເສຍສະຫຼະອີ່ຫຍັງໄດ້ກໍດຽວນີ້? ບໍ່ພໍຊິເປັນພະພຸດທະເຈົ້າໄດ້ຈັ່ງໃດ ແມ່ນບໍ່? ລຳບາກໜ້ອຍໜຶ່ງ ໂອ້ຍ ບໍ່ໄຫວແລ້ວ, ບໍ່ໄດ້ໃຈໜ້ອຍໜຶ່ງ ບໍ່ໄຫວແລ້ວ. ກໍເລີຍຍາກ, ຍາກຫຼາຍຄົນທີ່ຈະເປັນພະພຸດທະເຈົ້າໄດ້. ຄົນທີ່ຈະເປັນພະພຸດທະເຈົ້າຕ້ອງຍອມທຸກຢ່າງ, ເສຍສະຫຼະຊີວິດ, ເລືອດເນື້ອ, ອະໄວຍະວະ, ເສຍສະຫຼະດວງຕາຫົວໃຈ, ເສຍສະຫຼະບຸດພັນລະຍາ, ຊັບສົມບັດ, ຄວາມເປັນໃຫຍ່, ຊື່ສຽງກຽດຕິຍົດ ຕ້ອງສາມາດສະຫຼະໄດ້ໝົດ ຈຶ່ງຈະສາມາດພໍບຳເພັນບາລະມີຈົນຈະຮອດມື້ເປັນພະພຸດທະເຈົ້າພຸ້ນໄດ້. ດັ່ງນັ້ນ ພະພຸດທະເຈົ້ານີ້ນະ ຈຶ່ງອຸບັດຂຶ້ນມາໃນໂລກໄດ້ຍາກທີ່ສຸດເລີຍເນາະ. ອັນນີ້ເລີຍ ຂໍ້ທີໜຶ່ງ ທຳທີ່ປາກົດຂຶ້ນໄດ້ຍາກໃນໂລກ. ຂໍ້ທີສອງ ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ບຸກຄົນຜູ້ສະແດງທຳຂອງພະອະລະຫັນຕະສຳມາສຳພຸດທະເຈົ້າ ປາກົດຂຶ້ນໄດ້ຍາກໃນໂລກ. ພະພຸດທະເຈົ້າສະແດງທຳໄວ້ແລ້ວເດ້, ອຸບັດຂຶ້ນມາໃນໂລກສະແດງທຳໄວ້ແລ້ວ, ແຕ່ຄົນທີ່ຈະມາສຶກສາທຳມະຂອງພະອົງ ແລ້ວເອົາທຳມະໄປສະແດງຕໍ່ນີ້ນະ ປາກົດຂຶ້ນໄດ້ຍາກໃນໂລກ. ຍ້ອນຫຍັງລະ? ເພາະຄົນໂດຍສ່ວນຫຼາຍບໍ່ສົນໃຈໃນການສຶກສາ. ເມື່ອເຈົ້າບໍ່ສົນໃຈໃນການສຶກສາ ແລ້ວເຈົ້າຈະຮູ້ຈັກທຳມະ, ເອົາທຳມະໄປບອກກ່າວໃຫ້ຄົນອື່ນໄດ້ຟັງຈັ່ງໃດ ແມ່ນບໍ່? ບໍ່ຍອມເສຍສະຫຼະໃນການສຶກສາ. ອັນໃດຊິມີລາບ ມີສັກກາລະ ມີສັນລະເສີນ ແລ່ນເຂົ້າໄປຫາ. ອັນໃດຈະເປັນທຳມະຄຳສອນ ຕີໂຕອອກຫ່າງ. ແລະເຮົາຈະໄດ້ສະແດງທຳມະຄຳສອນຂອງພະພຸດທະເຈົ້າໄດ້ຈັ່ງໃດ? ມັນຈຶ່ງຍາກ ຍາດໂຍມເອີຍ. ຜູ້ສະແດງທຳຂອງພະພຸດທະເຈົ້ານີ້ຍາກ. ບາງຄົນບາງທ່ານໄດ້ສຶກສາມາແລ້ວ ຊິໄປເວົ້າທຳມະເດີ ກໍຢ້ານຜິດໃຈຍາດໂຍມ, ຢ້ານຜິດໃຈຜູ້ນີ້ຜູ້ນັ້ນ. ຢ່າແຫຼະ ບໍ່ເວົ້າແຫຼະ, ອັນໃດຖືກໃຈເຂົາກໍເວົ້າໄປ, ແນວບໍ່ມີກໍເວົ້າຕື່ມໃສ່, ອັນໃດຖືກເວົ້າບໍ່ຖືກ, ອັນໃດບໍ່ຖືກເວົ້າຖືກ. ເປັນຈັ່ງໃດລະບາດນີ້? ມັນກໍເປັນອັນວ່າບໍ່ໄດ້ສະແດງທຳມະຄຳສອນຂອງພະພຸດທະເຈົ້າ, ເພາະເຫັນແກ່ລາບສັກກາລະ, ເຫັນແກ່ສັນລະເສີນ, ເຫັນແກ່ຄວາມສຸກ, ເອົາໃຈຍາດໂຍມໄປ, ເວົ້າແຕ່ແນວທີ່ຖືກໃຈເຂົາກໍພໍ ຊີ້ນະ. ຄຳສອນຈຶ່ງບໍ່ຖືກປະກາດ. ເມື່ອຄຳສອນຂອງພະພຸດທະເຈົ້າບໍ່ຖືກປະກາດ, ພະອົງເລີຍບອກວ່າ ບຸກຄົນຜູ້ສະແດງທຳຂອງພະອະລະຫັນຕະສຳມາສຳພຸດທະເຈົ້າປາກົດຂຶ້ນໄດ້ຍາກໃນໂລກ ເປັນປະເພດທີສອງ. ສາມ, ການໄດ້ເກີດໃນມັດຊິມະປະເທດ. ການໄດ້ເກີດໃນມັດຊິມະປະເທດເປັນເລື່ອງທີ່ຫາໄດ້ຍາກໃນໂລກ. ຄືພວກເຮົານີ້ດູເນຍ ຢູ່ໄກແທ້ໆຈາກບ່ອນເກີດຂອງພະພຸດທະເຈົ້າ, ຈາກດິນແດນພະອະລິຍະເຈົ້າ ແມ່ນບໍ່? ເປັນຫຍັງຄືຢູ່ໄກແທ້? ເພາະວ່າການໄດ້ຢູ່ໃກ້ມັນຍາກ. ສະຖານທີ່ໃດມີພະພຸດທະເຈົ້າ, ມີພະອະລິຍະສົງ, ມີບໍລິສັດສີ່, ມີການຟັງທຳ, ມີການສະແດງທຳ, ມີການໃຫ້ທານ, ຮັກສາສິນ, ປະຕິບັດທຳ, ສະຖານທີ່ນັ້ນເອີ້ນວ່າມັດຊິມະປະເທດ. ພວກເຮົານີ້ຢູ່ໄກໆ ບຸນໜ້ອຍເນາະພວກເຮົາເນາະ. ເຮົາກໍເລີຍຕ້ອງມາເຮັດບ້ານເຮົາເມືອງເຮົານີ້ນະ ໃຫ້ເປັນມັດຊິມະປະເທດເອງ ນັ້ນໂດຍການສ້າງກຸ່ມຄົນທີ່ເປັນພຸດທະບໍລິສັດ ເຂົ້າໃຈໃນທຳມະຄຳສອນໃຫ້ຫຼາຍຂຶ້ນ ກໍຈະໄດ້ຮ່ວມກັນຈະເລີນກຸສົນຢູ່ເລື້ອຍໆ ແມ່ນບໍ່? ການເກີດຂຶ້ນໃນມັດຊິມະປະເທດນີ້ຍາກ ເພິ່ນວ່າ ຍາກທີ່ສຸດເລີຍ ດິນແດນທີ່ມີພະອະລິຍະເຈົ້າ. ປະເພດທີສີ່ເດ້ລະ ຄວາມເປັນຜູ້ມີອິນຊີບໍ່ບົກຜ່ອງ ເປັນເລື່ອງທີ່ປາກົດຂຶ້ນໄດ້ຍາກໃນໂລກ. ຈັກຂຸນຊີ ໂສຕິນຊີ ຄານິນຊີ ຊິວຫິນຊີ ກາຍິນຊີ ມະນິນຊີ ເນຍ ຕາ ຫູ ດັງ ລີ້ນ ກາຍ ໃຈ ຈະບໍ່ບົກຜ່ອງນີ້ ເປັນເລື່ອງທີ່ປາກົດຂຶ້ນໄດ້ຍາກ. ບາງຄົນຫູໜວກ, ບາງຄົນຕາບອດ, ບາງຄົນຄານະບໍ່ດີ, ຊິວຫາບໍ່ດີ, ບາງຄົນອຳມະພຶກອຳມະພາດ, ກາຍບໍ່ດີ, ເຫັນບໍ່? ບາງຄົນກໍຄືມະນິນຊີນີ້ ຄືໃຈນີ້ນະ ມັນເຮັດໜ້າທີ່ໄດ້ບໍ່ດີ. ສະນັ້ນ ຄວາມທີ່ຈະເປັນຜູ້ມີອິນຊີບໍ່ບົກຜ່ອງ, ມີອະໄວຍະວະສົມບູນ ຍາກອີກເດ້. ບາງຄົນແຂນກຸດຂາດ້ວນ, ບາງຄົນດັງວຶ້ງປາກແວ່ງ, ແມ່ນບໍ່? ມັນກໍເລີຍຫາໄດ້ຍາກທີ່ຈະສົມບູນ. ສົມບູນຫຼືຍັງພວກເຮົານີ້ນະ? ສົມບູນແລ້ວເນາະ. ໂອ້ ມັນໄດ້ສົມບູນແລ້ວເດ້ນີ້. ພະພຸດທະເຈົ້າເລີຍເວົ້າອີກວ່າ ພິກຂຸທັງຫຼາຍ, ຄວາມເປັນຜູ້ບໍ່ເປັນບ້າ, ບໍ່ເປັນໃບ້, ບໍ່ບ້ານ້ຳລາຍ ເປັນສິ່ງທີ່ປາກົດຂຶ້ນໄດ້ຍາກໃນໂລກ. ມາສັງເກດເບິ່ງແມ, ຄົນເປັນບ້າກໍເລີ່ມຫຼາຍຂຶ້ນ, ຫຼາຍຂຶ້ນ. ພິກົນພິການ, ເຂົາເອີ້ນເດັກພິເສດອີ່ຫຍັງຕ່າງໆບໍ່? ຫຼາຍຂຶ້ນບໍ່? ນັບມື້ນັບຫຼາຍຂຶ້ນເດ້. ແຕ່ກ່ອນເຮົາກໍບໍ່ຄ່ອຍເຫັນແມ່ນບໍ່? ແຕ່ຍຸກເວລາມັນຜ່ານໄປ, ຜ່ານໄປ, ປະເພດນີ້ຫຼາຍຂຶ້ນ, ຫຼາຍຂຶ້ນເດ້ຍາດໂຍມເອີຍ. ການຈະມາເປັນຄົນສົມບູນນີ້ມັນຍາກເຂົ້າໄປອີກເດ້, ມັນຍາກເຂົ້າໄປອີກ. ພະພຸດທະເຈົ້າເລີຍບອກວ່າ ຄົນທີ່ຈະບໍ່ເປັນໃບ້ ບໍ່ບ້ານ້ຳລາຍນີ້ນະ ມັນຫາໄດ້ຍາກ. ເປັນຫຍັງມັນຈຶ່ງຫາໄດ້ຍາກ? ຄົນເປັນໃບ້ເປັນບ້ານ້ຳລາຍນີ້ ມັນເປັນໂທດຂອງການດື່ມນ້ຳເມົາ ແມ່ນບໍ່? ປັດຈຸບັນນີ້ບ້ານເມືອງສັງຄົມນີ້ເອົານ້ຳເມົາເປັນຫຼັກ. ຈະຜູກສ່ຽວກະນ້ຳເມົາ, ເຮືອນດີກະນ້ຳເມົາ, ເຮືອນກຳກະນ້ຳເມົາ, ແຮັບປີ້ເບີດເດກະນ້ຳເມົາ, ມາພໍ້ໜ້າພໍ້ຕາກັນກະນ້ຳເມົາ, ເອົານ້ຳເມົາອອກໜ້າໝົດເລີຍເດ້ດຽວນີ້. ສ້າງອີ່ຫຍັງລະ? ສ້າງຄວາມເປັນບ້າໃຫ້ຕົນເອງໃນອະນາຄົດ. ຖືກບໍ່? ພະພຸດທະເຈົ້າໄດ້ບອກວ່າຈັ່ງຊີ້, ພິກຂຸທັງຫຼາຍ, ສຸລາເມໄລອັນເປັນທີ່ຕັ້ງແຫ່ງຄວາມປະໝາດ ອັນບຸກຄົນໃດຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ໂທດຢ່າງເບົາທີ່ສຸດຂອງສຸລາເມໄລອັນເປັນທີ່ຕັ້ງແຫ່ງຄວາມປະໝາດ ຍ່ອມເຮັດບຸກຄົນນັ້ນຜູ້ເຂົ້າເຖິງເປັນມະນຸດແລ້ວ ໃຫ້ເຖິງຄວາມເປັນບ້າ. ຄົນທີ່ເກີດມາແລ້ວເປັນບ້າແຕ່ຍັງນ້ອຍໆ ແຕ່ກຳເນີດນີ້ນະ ມັນເປັນໂທດຂອງນ້ຳເມົາ. ນັບໄດ້ບໍ່ຈັກຈອກແລ້ວພວກເຮົານີ້? ບໍ່ຕ້ອງເວົ້າຫຼາຍປີດອກ, ມື້ວານນີ້ຈັກຈອກກໍຍັງຈື່ບໍ່ໄດ້ແລ້ວນີ້. ມັນເອົາດຸໂພດແລ້ວນີ້ນະ ແມ່ນບໍ່? ແມ່ນບໍ່? ແມ່ອອກປີກ ແມ່ອອກປີກຢາກຍິ້ມໆໜ້ອຍໜຶ່ງເດ້ນີ້. ດົນເລື້ອຍໆ. ຄັນຊັ້ນເວລາທີ່ມັນສົ່ງຜົນຂຶ້ນມານີ້ ເຮົາບໍ່ຕ້ອງການມັນ ມັນກໍຕ້ອງໂພ້. ເໝືອນກັບເຮົາປູກພືດເອົາໄວ້ນີ້ນະ, ເຈົ້າເອົາເຄືອເຂົາຫໍໄປປູກ ເຈົ້າຕ້ອງການລົດຫວານ ໄດ້ບໍ່? ມັນບໍ່ໄດ້. ຍ້ອນຫຍັງລະ? ເຫດຂອງມັນເປັນເຫດທີ່ຕ້ອງສົ່ງຜົນເປັນລົດຂົມ. ຕ້ອງການຄວາມສຸກເດ້, ຢາກໄດ້ຄວາມສຸກເດ້, ແຕ່ເຮົາບໍ່ເຮັດເຫດຂອງຄວາມສຸກ ມັນກໍບໍ່ໄດ້. ຄືກັນເລີຍ, ເຮົາເຮັດເຫດຂອງຄວາມທຸກ ບໍ່ຕ້ອງການມັນ, ມັນກໍຈະມາເອງຂອງມັນ. ເຮົາດັນເຮັດມາແລ້ວທຸກຢ່າງ. ເຄີຍຂ້າຄົນມາແລ້ວ, ໂອ້ຍ ຂ້າຄົນນີ້ເຄີຍບໍ່ບຸນີ້, ເອົາໄວ້ກ່ອນເດີ. ເຄີຍຂ້າສັດມາແລ້ວ, ເຄີຍລັກຂະໂມຍສໍ້ໂກງເຂົາມາແລ້ວ, ເຄີຍປະພຶດຜິດໃນກາມ, ເຄີຍເວົ້າຕົວະ, ເຄີຍເວົ້າສໍ່ສຽດ, ເຄີຍເວົ້າຄຳຫຍາບ, ເວົ້າເພີ້ເຈີ້ເຫຼວໄຫຼ, ເຄີຍດື່ມນ້ຳເມົາ, ເຄີຍທຸບຜູ້ນີ້ຕີຜູ້ນັ້ນມາແລ້ວ. ມັນເຄີຍເຮັດຄວາມບໍ່ດີມາກໍຫຼາຍ ແລະ ຄວາມດີເຮົາກໍເຮັດມາຫຼາຍ. ມັນຈະສົ່ງຜົນຕອນໃດອີກເລື່ອງໜຶ່ງເນາະ. ຄັນມັນໄດ້ໂອກາດສົ່ງຜົນໃຫ້ເຮົາ, ຄວາມບໍ່ດີສົ່ງຜົນ, ເຮົາກໍຕ້ອງປະສົບທຸກນັ້ນແຫຼະ. ຕ້ອງຍອມຮັບມັນໃຫ້ໄດ້ເດ້, ຕ້ອງຍອມຮັບມັນໃຫ້ໄດ້. ສະນັ້ນ ຄວາມເປັນຜູ້ທີ່ບໍ່ໃບ້ບໍ່ບ້ານຳຫຼາຍນີ້ ປາກົດຂຶ້ນໄດ້ຍາກໃນໂລກພຸ້ນ. ຈັກຢ່າງແລ້ວນີ້? ພະພຸດທະເຈົ້າ, ຜູ້ສະແດງທຳຂອງພະພຸດທະເຈົ້າ ເກີດໃນມັດຊິມະປະເທດ, ໃນຖິ່ນຖານທີ່ມີພະອະລິຍະເຈົ້າ, ເປັນຜູ້ມີອິນຊີສົມບູນ, ຄວາມເປັນຜູ້ທີ່ບໍ່ບ້າ, ບໍ່ໃບ້, ບໍ່ເສຍຈິດ. ສຸດທ້າຍເດ້ລະ, ຄວາມຍິນດີໃນກຸສົນລະທຳປາກົດຂຶ້ນໄດ້ຍາກໃນໂລກ. ອັນນີ້ມັນສຳຄັນຫຼາຍເດ້. ພະພຸດທະເຈົ້າອຸບັດຂຶ້ນໃນໂລກແລ້ວ ແມ່ນບໍ່? ຜູ້ສະແດງທຳຄຳສອນຂອງພະອົງມີຢູ່. ເຮົາໄດ້ເກີດໃນທີ່ທີ່ມັນເໝາະສົມທີ່ສຸດແລ້ວນີ້, ໄດ້ມີໂອກາດໄດ້ຟັງທຳ, ບ່ອນທີ່ມີການສະແດງທຳ, ຟັງທຳຢູ່. ອິນຊີເຮົາກໍບໍ່ບົກຜ່ອງ. ເຮົາບໍ່ໄດ້ເປັນໃບ້, ບໍ່ໄດ້ເປັນບ້ານຳຫຼາຍພ້ອມ. ແຕ່ວ່າເຮົາມັນບໍ່ຍິນດີໃນກຸສົນນະ, ດຽວນີ້ນະ. ມັນບໍ່ຍິນດີໃນກຸສົນ. ອັນເຂົາຊວນໄປເຮັດແນວບໍ່ດີ, ໂອ້ຍ ໄກປານໃດກໍໄປ, ເມື່ອຍປານໃດກໍໄປໄດ້, ລຳບາກປານໃດກໍອົດທົນໄດ້, ອັນເຮັດສິ່ງທີ່ບໍ່ດີ, ແມ່ນບໍ່? ໄປວັດນຳແມ່ເດີນະ ມື້ນີ້ນະ, ເບິ່ງວຽກກ່ອນເດີແມ່ເດີ. ວ່າງຢູ່ບໍ່ມື້ນີ້? ບໍ່ເຂົ້າແມ່ອອກປິກບໍ່ ໂຕນີ້? ເຂົ້າຫຼາຍຄົນຢູ່ດອກ, ອາດຕະມາວ່າບໍ່ແມ່ນໄດ້ແມ່ອອກປິກ, ຫຼາຍຄົນເຫຼືອເກີນລະ. ເບິ່ງວຽກກ່ອນ ວ່າງບໍ່? ໂອ້ຍ ເຂົາຊວນໄປຕຶກເບັດແມ່ ມື້ນີ້ບໍ່ສະດວກແລ້ວເດີ. ແນ່ ໄປທາງພຸ້ນແຫຼະ. ມື້ນີ້ມີດອງແມ່ ເຂົາເຊີນໄປດອງ. ແນ່ ໄປທາງພຸ້ນແຫຼະ. ການຍິນດີໃນກຸສົນລະທຳ ມັນຈຶ່ງເປັນເລື່ອງທີ່ປາກົດຂຶ້ນໄດ້ຍາກໃນໂລກນີ້. ເຮົາໄດ້ທຸກຢ່າງມາສົມບູນໝົດແລ້ວ ຍາດໂຍມເອີຍ. ຕອນນີ້ອາດຕະມາວ່າພວກເຮົາໄດ້ທຸກຢ່າງສົມບູນແລ້ວເດ້, ຍັງຂໍ້ດຽວຕອນນີ້ ຄວາມຍິນດີໃນກຸສົນລະທຳ. ເມື່ອເຈົ້າບໍ່ຍິນດີໃນກຸສົນລະທຳນີ້ນະ, ມັນກໍເຮັດໃຫ້ເຈົ້າຫ່າງຈາກຄຸນງາມຄວາມດີ, ແມ່ນບໍ່? ສະນັ້ນເຈົ້າກໍເປັນຜູ້ບໍ່ມີບຸນໄປ. ພວກເຮົາຫຼາຍໆຄົນຫຼາຍໆທ່ານເຮັດບຸນເກົ່າມາດີ, ພວກໂຍມ ມັ່ງຄັ່ງ ລ່ຳລວຍ ມີຍົດຖາບັນດາສັກ ເປັນເຈົ້າໃຫຍ່ໄມ້ເຕ ກຳລັງວັງຊາດີ, ແຕ່ວ່າບໍ່ສາມາດຮັກສາສາສະໜາ, ບໍ່ສາມາດປະຄັບປະຄອງສາສະໜາໄດ້. ສະແດງວ່າບຸນສ່ຳຫັ້ນບໍ່ພໍເດ້ນີ້ເນາະ. ຜູ້ມີບຸນນີ້ຕ້ອງມີສັດທາ ມີປັນຍາ ພ້ອມຈະຮັກສາສາສະໜາໄດ້. ມັນຕ້ອງມີແບບນີ້ ມີບຸນແບບນີ້. ຄູບາອາຈານຄືກັນເດ້, ໄດ້ບວດຮຽນຂຽນອ່ານ, ບວດແຕ່ນ້ອຍຈົນເຖົ້າພຸ້ນແຫຼະ, ເປັນເຈົ້າຄະນະນີ້ເຈົ້າຄະນະນັ້ນແຫຼະ, ແຕ່ວ່າຮັກສາສາສະໜາບໍ່ໄດ້ກໍຫຼາຍເດ້. ເພາະຫຍັງ? ເພາະບໍ່ມີບຸນປະເພດນີ້ ພວກໂຍມ. ສັດທາບໍ່ມີ, ປັນຍາບໍ່ມີນີ້ນະ, ມັນກໍເລີຍຮັກສາພະສາສະໜາບໍ່ໄດ້. ເພິ່ນກໍເລີຍເວົ້າຄາຖານີ້ເອົາໄວ້, ຈື່ເດີ ສາສະນັງ ປຸນຍະວັນຕັດສະ ປຸນຍະວັນຕາວະ ລັບພະເລ ນະປະປຸນຍາກະລະຫະຈິ ນິກຂະຫິຕຸມະວິສະຍາ. ບໍ່ວ່າໃນການໃດ ເວລາໃດ ຍຸກສະໄໝໃດກໍຕາມ, ຄົນມີບຸນເທົ່ານັ້ນຍ່ອມໄດ້ເພື່ອການທີ່ຈະປະຄັບປະຄອງ ຍົກຍ້ອງສາສະໜາ. ສ່ວນຄົນມີບຸນດ້ອຍນັ້ນ, ຄົນມີບຸນໜ້ອຍນັ້ນຍ່ອມບໍ່ໄດ້ເພື່ອທີ່ຈະປະຄັບປະຄອງຍົກຍ້ອງສາສະໜາ. ຄັນພວກເຮົາກຳລັງເຮັດໜ້າທີ່ປະຄັບປະຄອງສາສະໜາ, ຍົກຍ້ອງພະສາສະໜາຢູ່, ເຮົາຊື່ວ່າຜູ້ມີບຸນຫຼາຍໄດ໋ນີ້ເດ້. ເຮົາຊື່ວ່າຜູ້ມີບຸນຫຼາຍ. ດັ່ງນັ້ນພວກເຮົານີ້ນະ ກໍຕ້ອງປະຄັບປະຄອງເນາະ, ປະຄັບປະຄອງຕົວເອງນີ້ແລ້ວກ່ອນໝູ່ ໃຫ້ໃຈຂອງເຮົາໃຫ້ມັນຍິນດີໃນການຈະເລີນກຸສົນຢູ່ເລື້ອຍໆ. ອຸປະສັກໃນການເຮັດໃຫ້ເຮົານີ້ຈະເລີນກຸສົນໄດ້ຍາກ ມັນມີມາຕະຫຼອດເດ້ຍາດໂຍມ ມັນມີມາຕະຫຼອດ. ໄດ້ເຫັນອັນນັ້ນແດ່ ໄດ້ຂ່າວອັນນີ້ແດ່ ໄດ້ຍິນອັນນັ້ນແດ່ ໄດ້ຟັງອັນນີ້ມາແດ່. ສັດທາມັນເລີ່ມຖອຍແລ້ວ ການຈະເລີນກຸສົນເຮັດຍາກແຫຼະ. ໃຈທີ່ມັນຢາກຈະໄປປະຄັບປະຄອງສາສະໜາມັນຫາຍໄປແລ້ວ ມັນຫາຍໄປແລ້ວ. ເຮົາກໍເລີຍຕ້ອງປະຄັບປະຄອງໃຈຕົວເອງນຳ. ອັນນີ້ສຳຄັນເນາະ ອັນນີ້ສຳຄັນ. ສະນັ້ນຜູ້ໃດກໍຕາມເດີ ຍັງເຮັດໜ້າທີ່ປະຄັບປະຄອງສາສະໜາໄດ້ແບບນີ້ ຊື່ວ່າພວກເຮົາມີບຸນແລ້ວ. ພວກເຮົາບໍ່ຕ້ອງຕ່ຳຄ່ອຍນ້ອຍໃຈເດີ ພວກເຮົາຊື່ວ່າມີບຸນແລ້ວ ມີບຸນຫຼາຍເນາະ. ແຕ່ຈະໃຫ້ດີກວ່າຫັ້ນກໍຄື ຍົກຍ້ອງພະສາສະໜາ. ເຮັດໄປໄດ້ຍົກຍ້ອງພະສາສະໜານີ້ນະ ຕ້ອງຂັບເຄື່ອນພະສາສະໜານີ້ນະ ໃຫ້ມັນເຜີຍແຜ່ກວ້າງຂວາງອອກໄປໃຫ້ໄດ້ ໂດຍວິທີການໃດວິທີການໜຶ່ງ. ອາດຕະມາເຄີຍໄດ້ຍິນອາຈານອົງໜຶ່ງເພິ່ນເວົ້າ ໂອ້ຍ ເວົ້າແລ້ວມັນນ້ຳຕາຊິຊຶມນຳເພິ່ນນັ້ນນະ. ເພິ່ນອາຍຸ 70-80 ແລ້ວແມ່ນ ອາຍຸ 80 ແລ້ວນະ. ກວາດຂີ້ເຫຍື້ອ ຢອດກວາດຢູ່ ລ້າງຫ້ອງນ້ຳເຊີຍຢູ່ ໃບໄມ້ໃບໜຶ່ງກໍບໍ່ໃຫ້ຫຼົ່ນ. ເຂົາກໍເລີຍຖາມ ອາຈານ ອາຈານລູກສິດລູກຫາຫຼາຍປານນີ້ແລ້ວນະ ຂະນ້ອຍ ເປັນຫຍັງອາຈານຄືບໍ່ໃຫ້ເຂົາເຮັດ ອາຈານຊິມາເຮັດອີ່ຫຍັງ? ເພິ່ນບອກວ່າຈັ່ງໃດ? ຂ້ອຍເປັນທາດຮັບໃຊ້ກິເລດມາຫຼາຍແລ້ວ ຂ້ອຍຢາກຈະເປັນທາດຮັບໃຊ້ພະສົງແດ່ຈັກຊາດໜຶ່ງ ເພິ່ນວ່າ. ຂ້ອຍເປັນທາດກິເລດ ຂ້ອຍໄປຕາມກິເລດມາບ້ານນ້ອຍເມືອງເໜືອ ຂ້ອຍໄປມາໝົດແຫຼະ ໄປເກີດເປັນສັດເດຍລະສານ ເປັນເຜດ ເປັນອະສຸລະກາຍ ໄປມາໝົດຄືກັນ ໄປນະລົກກໍໄປມາແລ້ວ ໄປເປັນເທວະດາຢູ່ສະຫວັນ ໄປເປັນພົມ ຂ້ອຍໄປມາໝົດແລ້ວ ຂ້ອຍເປັນທາດຂອງຕັນຫາ ແຕ່ຂ້ອຍບໍ່ສາມາດທີ່ຈະຫຼຸດພົ້ນໄດ້. ຊາດນີ້ຂ້ອຍຂໍເປັນທາດຂອງພະສາສະໜາ ຂໍເປັນທາດຮັບໃຊ້ພະສົງແດ່ ລາວວ່າ. ອາດຕະມາໄປອ່ານຄຳເວົ້າຂອງລາວ ປາດ ໄປຟັງຄຳເວົ້າຂອງເພິ່ນ ນ້ຳຕາມັນຊິຊຶມເລີຍ ເພິ່ນເສຍສະຫຼະໄດ້ຂະໜາດນັ້ນ. ອາຍຸ 80 ປີ ລໍກວາດຂີ້ເຫຍື້ອ ລ້າງຫ້ອງນ້ຳ ຖູສາລາຢູ່. ມີມື້ໜຶ່ງເນາະ ເພິ່ນເຈັບຕາເນາະ ເຈັບຕາກໍເລີຍຄອບລູກສິດໄປຫາໝໍ. ມື້ນີ້ຫຼວງພໍ່ຊິໄປຫາໝໍ ບໍ່ໄດ້ສອນມື້ນີ້ນະ ກໍໄປຫາໝໍ. ໝໍກໍມາກວດ ມາເອັກຊະເຣ ມາອີ່ຫຍັງຈົບດີແລ້ວ. ຫຼວງພໍ່ ວ່ານະ ຄັນຫຼວງພໍ່ບໍ່ເຊົາອ່ານໜັງສື ຫຼວງພໍ່ຈະຕາບອດຖາວອນເລີຍເດ້. ຄັນຊັ້ນເຊົາອ່ານກ່ອນຊະ ວ່າຊັ້ນ. ເພິ່ນກະກັບມາຈາກໂຮງໝໍ ຕອນແລງໆ ກໍມາໄຫວ້ພະສວດມົນ ສາທະຍາຍທຳ. ໄຫວ້ພະແລ້ວເພິ່ນໃຫ້ໂອວາດພະເນນ. ພວກທ່ານຮູ້ບໍ່ວ່າມື້ນີ້ຫຼວງພໍ່ໄປໂຮງໝໍມາ ໝໍເຂົາວ່າຈັ່ງໃດ? ວ່າຊັ້ນ. ໝໍເຂົາບອກຫຼວງພໍ່ວ່າ ຄັນຫຼວງພໍ່ບໍ່ເຊົາອ່ານໜັງສື ຕາຫຼວງພໍ່ຊິບອດ. ຫຼວງພໍ່ກໍເຊື່ອໝໍເດ້ ແຕ່ໜ້າເສຍດາຍ ຫຼວງພໍ່ເຊື່ອພະພຸດທະເຈົ້າກ່ອນແລ້ວ ວ່າຊັ້ນ. ຂ້ອຍນັ້ນເຊື່ອພະພຸດທະເຈົ້າກ່ອນໝໍຫັ້ນກ່ອນ. ຄັນຂ້ອຍບໍ່ພໍ້ພະພຸດທະເຈົ້າກ່ອນນີ້ ຂ້ອຍຊິມາຮັກສາຕາຢູ່ເດ້. ຂ້ອຍຊິຮັກສາຕາຂ້ອຍໃຫ້ດີທີ່ສຸດ ຄັນຂ້ອຍເຊື່ອໝໍ. ແຕ່ຂ້ອຍດັນໄປເຊື່ອພະພຸດທະເຈົ້າກ່ອນນະ ຂ້ອຍເສຍຕາມາທຸກຊາດ. ແຕ່ຂ້ອຍໃຊ້ຕາຂ້ອຍໄປເຮັດແນວບໍ່ດີມາຫຼາຍຊາດເລີຍ ມາຕະຫຼອດທຸກຊາດເລີຍ. ຊາດນີ້ຂ້ອຍໃຊ້ຕາຂ້ອຍນີ້ນະ ອ່ານຄຳສອນຂອງພະພຸດທະເຈົ້າໃຫ້ດີທີ່ສຸດ ເພິ່ນວ່າ. ຂ້ອຍບໍ່ເສຍດາຍດອກ ຕາຂ້ອຍຈະບອດໄປນີ້ນະ ຫາກຂ້ອຍໄດ້ໃຊ້ມັນອ່ານຄຳສອນຂອງພະພຸດທະເຈົ້າ. ເພິ່ນອ່ານໜັງສືມາຕັ້ງແຕ່ຊ່ຳແມ່ຈົວນ້ອຍນີ້ແມ່ນ ຈົນອາຍຸ 80-90 ປີ ເພິ່ນອ່ານຢູ່ແບບນີ້. ເພິ່ນບໍ່ຍອມປ່ອຍເວລາເພິ່ນໃຫ້ເສຍປະໂຫຍດອີ່ຫຍັງ. ສຸດທ້າຍຕາເພິ່ນບອດອີ່ຫຼີເດ້. ຕາເພິ່ນບອດຂ້າງໜຶ່ງ ອ່ານໜັງສືໄດ້ຂ້າງດຽວ. ແຕ່ເພິ່ນກໍຈະອ່ານໜັງສືຂອງເພິ່ນຢູ່ລະ ອ່ານແລ້ວອ່ານອີກ ເລື່ອງເກົ່າໆທີ່ເພິ່ນເຄີຍອ່ານເຄີຍສຶກສາ ອ່ານແລ້ວອ່ານອີກ ອ່ານແລ້ວອ່ານອີກຢູ່ເນາະ. ປະຕິປະທາເພິ່ນດີດີ. ເບິ່ງດູນີ້ ເພິ່ນບອກວ່າບໍ່ແມ່ນເພິ່ນບໍ່ເຊື່ອໝໍ ໝໍເວົ້າຖືກແລ້ວແຫຼະ ແຕ່ເພິ່ນເຊື່ອພະພຸດທະເຈົ້າ. ພະພຸດທະເຈົ້າບອກວ່າ ພະພຸດທະເຈົ້າອຸບັດຂຶ້ນມາໃນໂລກນີ້ຍາກ ຜູ້ຈະມາສະແດງທຳມະຄຳສອນໃຫ້ເພິ່ນ ຂອງເພິ່ນນີ້ໃຫ້ຄົນອື່ນຟັງນີ້ຍາກ. ຄົນທີ່ຈະມີຫູດີຕາດີ ແລ້ວມາຟັງຄຳສອນ ມາອ່ານຄຳສອນມັນຍາກ ແລະການຈະບໍ່ເປັນບ້າເປັນໃບ້ນີ້ມັນຍາກນະ ແລະໃຈທີ່ມັນຍິນດີໃນການຈະເລີນກຸສົນນີ້ມັນຍາກ. ຂ້ອຍເຊື່ອພະພຸດທະເຈົ້ານະ ຂ້ອຍກໍເລີຍເອົາຄຳເວົ້າຂອງໝໍໄປໄວ້ເປັນລອງຊະ. ເພາະຊາດນີ້ຂ້ອຍບໍ່ເສຍຕາຕອນຂ້ອຍຍັງເປັນ, ຂ້ອຍກໍເສຍຕາຂ້ອຍຕາຍຕອນຕາຍແນ່ນອນ ເພິ່ນວ່າ. ເບິ່ງດູຫັ້ນນະ ຍາດໂຍມ. ນີ້ເພິ່ນຍິນດີໃນກຸສົນ ເພິ່ນເລີຍປະຄັບປະຄອງສາສະໜາ. ເປັນອາຈານໃຫຍ່ທາມາໂອນີ້ ອາຈານຂອງພວກອາຈານມະຫາອຸດອນນີ້ ເປັນຊາວພະມ້າ. ເພິ່ນຊື່ວ່ານຳພາສາບາລີເຂົ້າມາເຜີຍແຜ່ຢູ່ໃນປະເທດໄທນີ້ ແບບມີຊື່ສຽງທີ່ສຸດເລີຍໃນຊ່ວງນັ້ນ. ລູກສິດລູກຫາຂອງເພິ່ນໄດ້ຮຽນກັບເພິ່ນຕໍ່ໄປ ຈຶ່ງຄ່ອຍໄປແປພະໄຕປິດົກ ຈົນມາຮອດລຸ້ນພວກເຮົາໄດ້ມາອ່ານນີ້ແຫຼະ. ຍ້ອນຫຍັງ? ຍ້ອນເພິ່ນນັ້ນແຫຼະ. ເພິ່ນເສຍສະຫຼະຄວາມສຸກສ່ວນໂຕຂອງເພິ່ນ, ເສຍສະຫຼະປະໂຫຍດສ່ວນໂຕຂອງເພິ່ນ. ເພິ່ນບໍ່ເຫັນປະໂຫຍດສ່ວນໂຕຂອງເພິ່ນສຳຄັນ. ເພາະຄັນເພິ່ນຈະໄປເອົາຄວາມສຸກສ່ວນໂຕຂອງເພິ່ນ ເພິ່ນບໍ່ຕ້ອງອ່ານ, ບໍ່ຕ້ອງສຶກສາ, ບໍ່ຕ້ອງເທດ, ບໍ່ຕ້ອງສອນກໍໄດ້ ແມ່ນບໍ່? ແຕ່ວ່າຄັນບໍ່ເຮັດແນວນັ້ນ ໃຈມັນກໍຈະນ້ອມໄປແຕ່ທາງອະກຸສົນ, ກໍໄປເປັນທາດຮັບໃຊ້ອະກຸສົນອີກແລ້ວ. ເອົາ ໄດ້ຢູ່ກັບມັນນີ້ຖືວ່າດີແລ້ວ. ພວກເຮົາຄືກັນເດ້ ໃຫ້ຍິນດີໃນກຸສົນເດ້. ຕ້ອງເສຍສະຫຼະຢ່າງອື່ນໄດ້ເພື່ອປະຄັບປະຄອງພະສາສະໜານີ້ ເພາະມັນເປັນສິ່ງທີ່ດີ ເກື້ອກູນແກ່ຕົວເຮົາເອງ, ແກ່ຍາດພີ່ນ້ອງ, ແກ່ບ້ານເມືອງ, ແກ່ສັງຄົມ, ແກ່ຊາວໂລກພ້ອມ, ເປັນປັດໄຈແຫ່ງການບັນລຸມັກຜົນນິບພານໃນອະນາຄົດພ້ອມ. ອັນຊັ້ນເນາະ ເຮົານີ້ນະ ຕ້ອງສ້າງຕົວເອງ, ພັດທະນາຕົວເອງ ໃຫ້ເປັນຜູ້ທີ່ປະຄັບປະຄອງສາສະໜາໃຫ້ໄດ້. ແຕ່ວ່າຕ້ອງຄົນມີບຸນແມ່ນບໍ່? ຄົນມີບຸນຈຶ່ງຈະປະຄັບປະຄອງສາສະໜາ. ເອົາລະເນາະ, ມື້ນີ້ກໍນຳຄາຖາທຳມະເລັກໆນ້ອຍໆ ມາເວົ້າກ່າວສົນທະນາກັບຍາດໂຍມທີ່ໄດ້ເສຍສະຫຼະເວລາມາຮ່ວມກັນຈະເລີນກຸສົນ. ຂໍໃຫ້ບຸນກຸສົນທັງໝົດນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.